ຮະ? ຖາມກ່ອນ ອ້າວ ວ່າຈັ່ງໃດ? ວ່າ ກໍຕາມຄວາມຄິດເຫັນເຈົ້າຊິວ່າຈັ່ງໃດ? ສຸດແຕ່ຂ້ອຍບໍ່ ຫຼືວ່າຈັ່ງໃດ? ແລ້ວແຕ່ ສຸດແຕ່ເຈົ້າຊິເອົາແນວໃດກໍໄດ້. ບໍ່ແມ່ນ ຖາມໝົດເອື້ອຍນ້ອງທຸກຄົນວ່າສຸດແຕ່ຂ້ອຍບໍ່ ຫຼືຈັ່ງໃດ? ເມຍເຂົາຫັ້ນ ເມຍເຂົາຫັ້ນວ່າບໍ່ມີເງິນໃດ. ເຂົາວ່າແລ້ວແຕ່ອ້າຍນ້ອງເຂົາຊິເອົາເມືອ ແລ້ວຄັນຢາກເອົາເມືອເຈົ້າກໍອອກເອງ. ເຂົາຊິວ່າຈັ່ງໃດ? ສຸດແຕ່ຂ້ອຍບໍ່? ເຂົາຢູ່ພີ້ເນາະ. ແມ່ນ ຢູ່ພຸ້ນກໍໄດ້. ເພາະວ່າຢູ່ພີ້ເຈົ້ານາຍເພິ່ນບໍ່ກິນ ເອົາຢູ່ພີ້ເຈົ້ານາຍເພິ່ນເຕັມທີ່ ເຂົາຊິໄດ້ບອກເພິ່ນຢູ່. ຢູ່ພຸ້ນກໍໄດ້ ແຕ່ມີແຕ່ວ່າ ເພາະວ່າຖ້າວ່າເລື່ອນເມືອອີ່ຫຍັງກໍ ຄັນຂ້ອຍເດີນອີກຄືເກົ່າ ເພາະເມຍລາວບໍ່ມີບັດ ເມຍລາວເຮັດຫຍັງບໍ່ໄດ້. ເຂົາບໍ່ໄດ້. ເມຍລາວບໍ່ໄດ້ມີຫຍັງ. ມີແຕ່ວ່າ ແລ້ວມື້ອື່ນພຸ້ນນະ ກໍວ່າຊິເດີນທາງລົງ ກໍຊິໄດ້ໄປກະ. ຄັນຊິມາກໍລົງມາມື້ອື່ນ ເຈົ້າຢູ່ໃສ ຢູ່ເຊໂປນບໍ? ແມ່ນ ເພາະວ່າມື້ນີ້ມັນບໍ່ທັນແລ້ວ. ມາມື້ນີ້ບໍ່ທັນ ມື້ອື່ນຈັ່ງລົງມາເອົາ ກໍຊິໄດ້. ແຕ່ວ່າ ເພິ່ນວ່າຈັກຄືນຈັກຄືນນະ ກໍໃຫ້ເພິ່ນຫຼາຍຄືນແດ່ນະ ເພື່ອໄປຮອດເດ້ ເພາະວ່າລົດເຮົານະ. ເປີດພາບມາມື້ນີ້ກໍຖືວ່າຢູ່ໃນຫ້ອງ ພີ່ນ້ອງເນາະ ກໍເຊິ່ງຢູ່ໃນຫ້ອງນີ້ຍາກ ພີ່ນ້ອງເນາະ ທີ່ຊິໄດ້ນັ່ງອັດຄລິບຢູ່ຫ້ອງເຊົ່າເນາະ. ມື້ນີ້ກໍຖືວ່າຂ່າວຮ້າຍສຳລັບໃນຊີວິດບ່າວບຸນເລີຍແຫຼະ ພີ່ນ້ອງເນາະ. ຫຼາຍເດ້ມື້ນີ້. ພໍດີທາງພີ່ນາງເນາະ ພີ່ນາງໂທມາຫາເນາະ ໂທມາແບບເລັ່ງດ່ວນເລີຍແຫຼະ ພີ່ນ້ອງເນາະ. ໂທມາບອກວ່າ ອ້າຍໄດ້ຈາກໄປແລ້ວ ພີ່ນ້ອງເອີຍ ຄືເສຍຊີວິດແລ້ວເນາະ ເສຍຊີວິດກະທັນຫັນ ຢູ່ໝ່ອງເຮັດວຽກເຮັດງານ ພີ່ນ້ອງເນາະ ຢູ່ພະລາມ 2 ພຸ້ນແຫຼະ ໝູ່ບ້ານສີຊາເນາະ ທີ່ວ່າເພິ່ນເຮັດວຽກເຮັດງານ ທີ່ບ່າວບຸນອັນນາໄດ້ໄປຫາເພິ່ນຕັ້ງແຕ່ 2 ປີທີ່ແລ້ວນະ ພີ່ນ້ອງເນາະ. ຕອນນີ້ອ້າຍເພິ່ນກໍໄດ້ຈາກໄປຢ່າງສະຫງົບແລ້ວ ພີ່ນ້ອງເນາະ. ທາງພີ່ນາງໂທມາບອກ ເພິ່ນເຮັດງານແຫຼະ ເຈາະກຳແພງເນາະ ກຳແພງລົ້ມທັບໃສ່ ພີ່ນ້ອງເອີຍ ປ້ຳຫົວໃຈໄວ້ກໍບໍ່ໄດ້ເນາະ. ຄິດໜັກເລີຍບ່າວບຸນຕອນນີ້ ພີ່ນ້ອງເອີຍ ຈັກຊິເຮັດຈັ່ງໃດເນາະ ຈັກຊິເອົາສົບມາ ຫຼືວ່າຈັກຊິເອົາສົບຢູ່ຈັ່ງພຸ້ນ ຍັງບໍ່ຮູ້ເລີຍ ພີ່ນ້ອງເອີຍ. ຄຳເອົາມາມັນກະຄືວ່າຫັ້ນແຫຼະ ພີ່ນ້ອງເນາະ ໜັກໜາເລື່ອງເງິນເລື່ອງຄຳຫັ້ນແຫຼະ. ໄປ ຈະມີແຕ່ຊິໂທຖາມທາງພີ່ນາງອີກກ່ອນ ພີ່ນ້ອງເອີຍ ລາວຈັ່ງໃດ. ກຳລັງກິນເຂົ້າຢູ່ ພີ່ນ້ອງເອີຍ. ກຳລັງວຸ້ນໆຢູ່ ຈັກຄວາມຊິຮັບໄດ້ລາວກໍໄດ້ ໄຫ້ກະປຶກະປິຢູ່ທາງນັ້ນ ທັງລູກທັງເມຍເນາະ. ບໍ່ຮັບຊ້ຳເນາະ ລາວກຳລັງວຸ້ນໆຢູ່ນະ ຈັກຊິເຮັດຈັ່ງໃດ ຈັກຈະເອົາຈັ່ງໃດນະ ພີ່ນ້ອງເອີຍເນາະ. ເລື່ອງລາວລະອຽດ ບ່າວບຸນກໍຍັງບໍ່ທັນໄດ້ຮູ້ຄັກປານໃດດອກ ພີ່ນ້ອງ ມີແຕ່ວ່າກຳແພງລົ້ມທັບເນາະ ເພາະວ່າເຈາະກຳແພງ ແຕ່ບໍ່ຮູ້ວ່າລົ້ມແບບໃດ ພີ່ນ້ອງເນາະ ເພາະວ່າກຳແພງນີ້ກໍໜ້າຈະເປັນກຳແພງບ້ານແຫຼະ ພີ່ນ້ອງເນາະ ມັນຈະເປັນແຜ່ນແບບລົ້ມລົງເປັນແຜງເລີຍນະ ພີ່ນ້ອງເນາະ. ເຈາະຜູ້ດຽວຊ້ຳ ຕາມເບິ່ງນີ້ເນາະ. ແຕ່ຢູ່ຜູ້ດຽວຊ້ຳ ຕາມເບິ່ງເນາະ. ທາງພີ່ນາງເພິ່ນໂທມາວິດີໂອຄໍກະໃຫ້ເບິ່ງ ເພິ່ນປົກຜ້າຂາວຮຽບຮ້ອຍແລ້ວເນາະ ປົກຜ້າຂາວຮຽບຮ້ອຍ ແລ້ວກະເພິ່ນວ່າຫົວແຕກເນາະ ຫົວແຕກ ເພາະວ່າມັນກຳແພງເດ້ພີ່ນ້ອງເອີຍ ກຳແພງມັນໃຫຍ່ເນາະ ຈັກລົງແບບໃດ ແຕ່ວ່າຫົວແຕກແລ້ວກະຄໍເນາະ ຄໍຫັກ ໜ້າຈະຍຸບລົງແບບນີ້ເລີຍລະພີ່ນ້ອງເນາະ ລະຫວ່າງເຮົາເຈາະ ມັນລົງແບບບຸ້ມເລີຍເນາະ. ທາງເອື້ອຍໂທມາອີກແລ້ວ ເບິ່ງພີ່ນ້ອງ ຮັລໂຫຼ. ເຂົາເວົ້າວ່າ ຖ້າມາບໍ່ເອົາມາລະ ເພິ່ນຊິເຄຍໃຫ້ພຸ້ນທຸກຢ່າງ ລະວ່າແນວໃດໂຕນະ? ຮະ? ເພິ່ນວ່າເພິ່ນຊິຈັດໃຫ້ເບິດ ເພິ່ນວ່າ ຖ້າວ່າມາພີ້ ເພິ່ນວ່າຢ້ານວ່າເສຍເງິນຫຼາຍ ເພິ່ນວ່າ ຄ່າຫັ້ນຄ່ານີ້ ຊຸມໂຕຊິວ່າແນວໃດ? ເຖົ້າແກ່ເພິ່ນຫັ້ນບໍ່? ເອີ ເພິ່ນວ່າຊິຈັດໃຫ້ຮຽບຮ້ອຍແມ່ນຫຍັງ ເພິ່ນວ່າຈຳຢູ່ພຸ້ນນະ. ມີແຕ່ຈັດພຸ້ນໄດ໋ ເຮັດຈັ່ງໃດຊະ ມັນມາພີ້ກໍມັນກໍຍາກເລື່ອງເງິນເລື່ອງຄຳຫັ້ນແຫຼະ. ເພິ່ນວ່າ ສຳວ່າເມືອບ້ານກໍຢ້ານວ່າຊຸມເຈົ້າບໍ່ມີເງິນ ເພິ່ນວ່າ ເອີ ບໍ່ມີໄດ໋ ມີກໍວ່າ. ກັນກໍເລີຍວ່າຊິຖາມຊຸມໂຕວ່າແນວໃດຊະ. ຈັດແລ້ວບັດນີ້ເຮົາລົງທັນຢູ່ບໍ່? ຮະ? ຄຳວ່າຈັດນັ້ນ ຈັກແລ້ວແຫຼະ ແຕ່ນັ້ນລະຊຸມໂຕຊິລົງບໍ່? ມັນກໍຕ້ອງໄດ້ລົງແລ້ວເນາະ ເຮັດຈັ່ງໃດຊະ? ມັນຫາກຊິທັນຢູ່ມັ້ງ ຫຼືວ່າໄດ້ຫຼາຍເດ້. ກໍມີແຕ່ບອກກັນນະວ່າຈັກມື້ຈັກມື້ເນາະ. ເອີ ທຳນັ້ນກະ ດຽວກໍໂທໄປຫາເຂົາມາຊົມໝໍອິນກ່ອນ ມັນຈະໄດ້ນັ້ນ ບອກກັນວ່າທຸກຄົນ. ເພາະວ່າເພິ່ນເວົ້າວ່າ ຊັ້ນເມືອມາພີ້ ຢ້ານເຂົາໃຫ້ ເຂົາຖ້າຄຳຕອບເດີດຽວນີ້. ສ່ຳນັ້ນ ເຂົາຊິຈັດການໃຫ້ຢູ່ພຸ້ນນະ. ກໍເລີຍວ່າຖາມວ່າເລື່ອງບຸນເລື່ອງທານເດ້ ຊັ້ນນະ. ດຽວໂທຫາມາສົ່ງກ່ອນ. ໂອເຄ ໂອເຄ. ອັນນີ້ເອື້ອຍພີ່ນ້ອງເນາະ ທັງເອື້ອຍທັງປ້າບົວນີ້ໂທມາ. ແປັບໜຶ່ງ ມາເພິ່ງບໍ່? ໂອ້ຍ ຝົນຕົກເນາະ ທາງເຮົາກໍໄດ້. ເອົາເນາະ ໂທຫາພີ່ນາງບໍ່ຮັບເນາະ ເພິ່ນກຳລັງວຸ້ນໆຢູ່ພີ່ນ້ອງເນາະ. ພໍດີທາງເອື້ອຍໂທມາຖາມປຶກສາວ່າຊິເອົາຈັ່ງໃດເນາະ ຖ້າວ່າ ອັນນີ້ໂທມາແລ້ວ. ຮັລໂຫຼ. ເຈົ້າ ອັນ ອາບຸນ ໂດຍ ວ່າຈັ່ງໃດ? ຮະ? ຖາມກ່ອນ ວ່າຈັ່ງໃດ? ວ່າ ກໍຕາມຄວາມຄິດເຫັນ ເຈົ້າຊິວ່າຈັ່ງໃດ? ສຸດແຕ່ຂ້ອຍບໍ່ ຫຼືວ່າຈັ່ງໃດ? ແລ້ວແຕ່ ສຸດແຕ່ເຈົ້າຊິເອົາແນວໃດກໍໄດ້. ບໍ່ແມ່ນຖາມໝົດເອື້ອຍນ້ອງທຸກຄົນວ່າສຸດແຕ່ຂ້ອຍບໍ່ ຫຼືຈັ່ງໃດ? ເມຍເຂົາຫັ້ນ ເມຍເຂົາຫັ້ນວ່າບໍ່ມີເງິນໃດ. ກໍວ່າແລ້ວແຕ່ອ້າຍນ້ອງເຂົາຊິເອົາເມືອ ແລ້ວຄັນຢາກເອົາເມືອເຈົ້າກໍອອກເອງ. ເຈົ້າຊິວ່າຈັ່ງໃດ? ສຸດແຕ່ຂ້ອຍບໍ່? ເຂົາຢູ່ພີ້ເນາະ. ແມ່ນ ຢູ່ພຸ້ນກໍໄດ້. ເພາະວ່າຢູ່ພີ້ເຈົ້ານາຍເພິ່ນບໍ່ຖິ້ມ ເອົາຢູ່ພີ້ເຈົ້ານາຍເພິ່ນເຕັມທີ່ ເຂົາຊິໄດ້ບອກເພິ່ນຢູ່. ຢູ່ພຸ້ນກໍໄດ້ ແຕ່ມີແຕ່ວ່າ ເພາະວ່າຖ້າວ່າເລື່ອນເມືອອີ່ຫຍັງກະ ຄັນຂ້ອຍເດີນອີກຄືເກົ່າ ເພາະເມຍລາວບໍ່ມີບັດ ເມຍລາວເຮັດຫຍັງບໍ່ໄດ້. ເຂົາກໍຖືວ່າເຂົາບໍ່ໄດ້. ເມຍລາວບໍ່ໄດ້ມີຫຍັງ. ມີແຕ່ວ່າ ນັ້ນແລ້ວ ມື້ອື່ນພຸ້ນນະ ກໍວ່າຊິເດີນທາງລົງ ກໍຊິໄດ້ໄປກະ. ຄັນຊິມາກໍລົງມາມື້ອື່ນ ເຈົ້າຢູ່ໃສ ຢູ່ເຊໂປນບໍ? ແມ່ນ ເພາະວ່າມື້ນີ້ມັນບໍ່ທັນແລ້ວ. ມາມື້ນີ້ບໍ່ທັນ ມື້ອື່ນຈັ່ງລົງມາເອົາ ປົກກະຕິແລ້ວ. ແຕ່ວ່າ ເພິ່ນວ່າຈັກຄືນຈັກຄືນນະ ກໍໃຫ້ເພິ່ນຫຼາຍຄືນແດ່ນະ ເພື່ອໄປຮອດເດ້ ເພາະວ່າລົດເຮົານະ ມັນເອົາໄປບໍ່ໄດ້ ເພາະວ່າມັນພາສປອດບໍ່ຕົງ. ຢູ່ເຊໂປນບໍ່ດີບໍ? ເພາະວ່າພາສປອດບໍ່ຕົງ ແມ່ນ ພາສປອດບໍ່ຕົງກັບລົດກຳລັງແລ່ນເຮັດຢູ່ ບໍ່ທັນໄດ້ແລ້ວຢູ່. ກໍຖາມອາບົວກໍເດີ ຖາມອາບົວ ຖາມອາອິນ ຖາມອາບຸນ ອາສົມ ວ່າຈັ່ງໃດ ຊິວ່າຈັ່ງໃດເອື້ອຍເນາະ. ກໍຄືເອົາ ກໍຄືເອົາຄືວ່າຫັ້ນແຫຼະ ແຕ່ວ່າມີແຕ່ວ່າ ອັນ ລໍທາງນີ້ລົງໄປ. ຄັນວ່າບໍ່ມີໃຜລົງກໍມີແຕ່ເຮົາແຫຼະຊິລົງໄປ. ຢູ່ໃສຈະ ອັນ ສົບຕອນນີ້ນະ? ຢູ່ນີ້ ຖ້າລົດເຂົາມາເອົາໄປພິສູດສົບ ເຂົາກໍຕ້ອງໄປພິສູດສົບກ່ອນ. ຍັງຢູ່ໝ່ອງເກົ່າຫັ້ນບໍ່? ຍັງຢູ່ໝ່ອງເກົ່າ ຄືສູດສົບກໍຕ້ອງມີຄົນໄປຢືນຢັນຮັບເອົາພາສະປອດ ພາສະປອດອີ່ຫຍັງອີກ ເພື່ອເຮົາເປັນຄົນຈັດການຄືເກົ່າ ເພາະວ່າເຂົາບອກວ່າເຂົາບໍ່ມີຫຍັງ. ເພາະວ່າ ເນາະ ເອົາແນວນັ້ນແຫຼະ ມັນເຮັດແນວໃດຊະ ເຮົາກໍພາມາພີ້ມັນກໍເບິດຫຼາຍຄືເວົ້າຫັ້ນແຫຼະ. ແມ່ນຢູ່ ເພາະວ່າຢູ່ພີ້ຈົນເຮົາກໍຊ່ອຍເຕັມທີ່ນະ. ເພິ່ນຊ່ອຍ. ເອົາ ຈັ່ງໃດກໍຈັ່ງໂທມາໃໝ່ກໍໄດ້. ໂອເຄ ຖ້າວ່າຜູ້ໃດວ່າຈັ່ງໃດກໍໂທມາກ່ອນເດີ ຈະໄດ້ບອກວ່າຊິເອົາຈັກຄືນ ຈັກຄືນ. ກໍຊິປະມານສາມສີ່ຄືນເນາະ ເພື່ອເຮົາໄປເນາະ. ຄັນວ່າລົດສ່ວນໂຕມັນກໍຊິໄປໄວໄດ້ຢູ່ ແຕ່ວ່າລົດມັນໄປບໍ່ໄດ້ນີ້ແຫຼະ. ເອົາໄວ້ສາມສີ່ຄືນໄດ້ບໍ່? ຫື? ໄວ້ສາມສີ່ຄືນ ແລ້ວມື້ອື່ນກໍລົງມາເລີຍຕິ ພາກັນລົງມາເລີຍຕິ ມື້ອື່ນນະ. ແມ່ນ ມື້ອື່ນລົງໄປ ແລ້ວກໍຄຳວ່ານັ້ນກໍຊິໄປເລີຍ. ແຕ່ບໍ່ຮູ້ວ່າຊິມີໃຜແດ່ໄປນຳ ຄັນບໍ່ມີກໍຊິໄປຜູ້ດຽວນະ. ໂອເຄ ໂອເຄ. ທັງພີ່ນາງເນາະ ລາວໂທກັບມາແລ້ວພີ່ນ້ອງເອີຍ ກໍຄືບໍ່ໄດ້ເອົາມາເນາະ ທາງພີ່ນາງໃຫ້ເພິ່ນຕັດສິນໃຈ ເພາະວ່າຖ້າເອົາມາ ມັນກະເສຍຫຼາຍຢ່າງເນາະ ຫຼາຍຢ່າງ ຄືຕ້ອງໄປແລ່ນສະຖານທູດ ເພາະວ່າທາງອັນນ່າ ພີ່ນາງຄົນນີ້ນີ້ ອັນທີ່ໂທມາກີ້ນີ້ນີ້ ທາງເມຍຂອງອ້າຍນີ້ ຄືເພິ່ນໄດ້ແຍກຍ້າຍກັນຢູ່ເປັນປີແລ້ວພີ່ນ້ອງເນາະ ປີສອງປີແລ້ວເນາະ ຄືເພິ່ນແຍກຍ້າຍກັນຢູ່ແລ້ວ ເພິ່ນໄປເອົາເມຍໃໝ່ພີ່ນ້ອງເອີຍເນາະ. ເອົາເມຍໃໝ່ ແຍກຍ້າຍກັນຢູ່ ແຕ່ວ່າຍັງບໍ່ໄດ້ຂາດຄັກດອກ ແບບວ່າຍັງພົວພັນກັນຢູ່ ຍັງຮັກແພງກັນຢູ່ເນາະ. ແລ້ວນີ້ທາງເມຍໃໝ່ເພິ່ນນະ ວ່າບໍ່ມີເງິນເນາະ ບໍ່ເອົາມາເນາະ. ບາດນີ້ຖ້າເຂົາຈັດງານສົບຢູ່ພຸ້ນ ທາງເຖົ້າແກ່ເນາະ ເພິ່ນຮັບຜິດຊອບເບິດທຸກຢ່າງ ເພາະວ່າບັດເບີຫຍັງເຮົາກໍມີເດ້ພີ່ນ້ອງເນາະ ທາງອ້າຍເພິ່ນກໍມີ MOU ຢ່າງດີ. ກໍມີແຕ່ວ່າເອົາຕາມພີ່ນາງເພິ່ນຕັດສິນໃຈນະພີ່ນ້ອງເນາະ. ມາພີ້ກໍຄືຮູ້ຫັ້ນແຫຼະ ເພາະວ່າປະສົບການໂຕນີ້ ທາງຄອບຄົວບ່າວບຸນກໍເຄີຍເກີດຂຶ້ນຄັ້ງໜຶ່ງແລ້ວພີ່ນ້ອງເອີຍ. ແລກໆກໍເກີດຂຶ້ນກັບແມ່ເນາະ. ແມ່ນີ້ກໍເອົາສົບມາພີ່ນ້ອງເອີຍ ເບິດຫຼາຍຄືກັນຕອນນັ້ນກໍເນາະ ເສຍກະທັນຫັນຄືກັນ ລູກເຕົ້າບໍ່ໄດ້ເຫັນໜ້າຄືກັນເນາະ. ອັນນີ້ຄືກັນພີ່ນ້ອງເອີຍ ອ້າຍນ້ອງກໍບໍ່ໄດ້ເຫັນໜ້າ ບໍ່ໄດ້ທັນຊ້ຳເນາະ ແມ້ແຕ່ລູກຂອງອ້າຍກໍບໍ່ທັນໄດ້ຮູ້ຫຍັງເລີຍ ເກີດຂຶ້ນໄວອີ່ຫຼີເນາະ. ກໍມີແຕ່ມື້ອື່ນເນາະ ບ່າວບຸນຈັ່ງຊິເດີນທາງພີ່ນ້ອງເນາະ. ດຽວຖາມທາງອ້າຍທາງນ້ອງທາງນີ້ກ່ອນວ່າມີໃຜຊິໄປນຳແດ່ເນາະ ເພາະວ່າທາງບ່າວຍາວກໍຢ້ານຍາກທາງພໍ່ເຖົ້າເພິ່ນເນາະ ພໍ່ເຖົ້າເພິ່ນກໍບໍ່ສະບາຍ ສ່ວນລຸງໜວດນີ້ກໍບໍ່ມີພາສະປອດເນາະ. ມີພາສະປອດແຕ່ບ່າວບຸນຜູ້ດຽວພີ່ນ້ອງເນາະ. ແຕ່ລົດສ່ວນໂຕບ່າວບຸນນີ້ເອົາໄປບໍ່ໄດ້ພີ່ນ້ອງເນາະ ເພາະວ່າພາສະປອດບ່າວບຸນກັບລົດນີ້ຍັງບໍ່ຕົງກັນເນາະ. ບ່າວບຸນກຳລັງແກ້ເຮັດໃໝ່ຢູ່ ກຳລັງເດີນເລື່ອງເຮັດພາສະປອດໃໝ່ຢູ່ ໃຫ້ມັນຕົງກັບລົດເນາະ ຈັ່ງຊິເຂົ້າກຸງເທບໄດ້ ເພາະວ່າໄປເຂົ້າໄກນີ້ມັນຕ້ອງໃຊ້ພາສະປອດພີ່ນ້ອງເນາະ. ຖ້າເຮົາຂ້າມໄປມຸກນີ້ ເຮົາໃຊ້ເຫຼັ້ມກຽວກໍໄດ້. ເວົ້າຫຍັງບໍ່ອອກເລີຍພີ່ນ້ອງເອີຍເນາະ ມັນເກີດຂຶ້ນໄວອີ່ຫຼີ. ຄືອ້າຍຜູ້ທີ່ວ່າເພິ່ນເອົາລົດເອົາລາງໃຫ້ບ່າວບຸນຕັ້ງແຕ່ເລີ່ມເຮັດຢູທູບຫັ້ນແຫຼະພີ່ນ້ອງເອີຍເນາະ ເອົາລົດມາໃຫ້ໃຊ້ ແລ້ວກໍຜ່ອນເພິ່ນເນາະ ລົດຄັນເກົ່າໆ ບ່າວບຸນຄັນແລກເລີຍແຫຼະເນາະ. ຄືເງິນບ່າວບຸນບໍ່ມີຈັກກີບເລີຍຕອນນັ້ນກໍໄດ້ ແລ້ວເພິ່ນກໍໃຫ້ບ່າວບຸນຜ່ອນຈົນຈົບເນາະ. ແຕ່ ຕ່ຕອນນີ້ທາງອ້າຍເພິ່ນກໍໄດ້ຈາກໄປແບບກະທັນຫັນເລີຍພີ່ນ້ອງເອີຍ. ມີແຕ່ເພິ່ນເອົາສົບໄປຜ່າພິສູດກ່ອນພີ່ນ້ອງເນາະ. ຈັ່ງໃດກໍຈັ່ງວ່າກັນພີ່ນ້ອງເອີຍ. ມີແຕ່ວ່າເຜົາຢູ່ພຸ້ນນັ້ນແຫຼະເນາະ. ຖ້າມາພີ້ກະຄືຮູ້ແຫຼະພີ່ນ້ອງເອີຍ ກຳລັງຊັບເຮົາບໍ່ຫຼາຍ ເພາະວ່າກ່ອນໜ້ານີ້ທາງບ່າວບຸນກໍຄືເວົ້າຫັ້ນແຫຼະພີ່ນ້ອງເນາະ ທາງແມ່ເນາະ ເຄີຍເອົາມາແລ້ວພີ່ນ້ອງເອີຍ ເບິດຫຼາຍ ເພາະວ່າເຮົາຕ້ອງເຄຍຫັ້ນເຄຍນີ້ເນາະ. ການທີ່ເອົາສົບມານີ້ບໍ່ແມ່ນເລື່ອງງ່າຍພີ່ນ້ອງເນາະ ນະ ບໍ່ຄືເອົາຄົນເປັນມາໄດ້ພີ່ນ້ອງເອີຍ ເບິດເປັນຫຼາຍຄືກັນຕອນນັ້ນກໍໄດ້. ຖ້າວ່າເອົາມາພີ້ໄດ້ກໍຢ້ານເຖົ້າແກ່ເພິ່ນຊ່ອຍ ກໍຢ້ານບໍ່ເຕັມທີ່ເນາະ ແຕ່ວ່າຢູ່ພຸ້ນເພິ່ນຊ່ອຍເຕັມທີ່ທຸກຢ່າງເນາະ ເຜົາຢູ່ພຸ້ນ ແລະ ເຜົາຢູ່ພຸ້ນກໍມີແຕ່ວ່າເພິ່ນກໍຊິເດີນທາງມື້ອື່ນເນາະ ມື້ອື່ນເດີນທາງ ໄປເປັນເດີນທາງລົງເລີຍເນາະ ເຂົ້າກຸງເທບເລີຍພີ່ນ້ອງເອີຍ ເຂົ້າພະລາມ 2 ພຸ້ນແຫຼະ ເພາະວ່າອ້າຍເຮັດງານຢູ່ພະລາມ 2 ເນາະ ຢູ່ໝູ່ບ້ານສີຊາພີ່ນ້ອງເອີຍເນາະ ເປັນໝູ່ບ້ານທີ່ວ່າເພິ່ນເຮັດວຽກຢູ່ຫັ້ນຫຼາຍປີແລ້ວເນາະ 10 ປາຍປີແລ້ວຈ້ະ ເຮັດຢູ່ດົນແລ້ວພີ່ນ້ອງເອີຍ. ເກີດຂຶ້ນໄວດີພີ່ນ້ອງເອີຍ ຈົນຕັ້ງຫຼັກບໍ່ໄດ້ເນາະ. ໂທມາຍັງບໍ່ທັນໄດ້ອັນນີ້ເລີຍເນາະ ໂທມາບອກວ່າອ້າຍເສຍແລ້ວ. ມີແຕ່ເອົາອັນນ່າ ທີ່ວ່າຕາມອັນນ່າ ພີ່ນາງເວົ້າເມື່ອກີ້ນີ້ແຫຼະພີ່ນ້ອງເນາະ ເພາະວ່າຖ້າເຮົາເອົາມາມັນກໍເບິດຄ່າໃຊ້ຈ່າຍຫຼາຍເນາະ ມີແຕ່ວ່າເອົາຕາມທີ່ວ່າພີ່ນາງວ່າເຜົາຢູ່ພຸ້ນຫັ້ນແຫຼະເນາະ ຖ້າເອົາມາພີ້ມັນກໍເບິດເງິນເບິດຄຳຫຼາຍ ຄ່າໃຊ້ຈ່າຍຫຼາຍ ແຕ່ຢູ່ພຸ້ນເພິ່ນອັນນ່າຊ່ອຍທຸກຢ່າງເນາະ ຊ່ອຍຄ່າງານສົບຫັ້ນແຫຼະພີ່ນ້ອງເອີຍ ເພາະວ່າມາພີ້ ຄ່າລົດ ຄ່າຫັ້ນ ຄ່ານີ້ ຄ່າດ່ານ ຄ່າຫຍັງອີກພີ່ນ້ອງເອີຍ ເພາະວ່າເຮົາເຄີຍມີປະສົບການເທື່ອໜຶ່ງແລ້ວເດ້ເນາະ ມັນເບິດຫຼາຍພີ່ນ້ອງເອີຍ ຕອນແມ່ນີ້ກໍເບິດເກືອບແສນພຸ້ນບໍ່ຈັກເນາະ ຕອນເອົາສົບແມ່ມາກະ ແລ້ວມັນກໍຫຍຸ້ງຍາກອີກເນາະ ເພື່ອຈະເອົາມາໄດ້ 2-3 ມື້ ແມ່ກໍເສຍຢູ່ໄທ ອ້າຍກໍເສຍຢູ່ໄທເນາະ. ອຸກໃຈເດ້ພີ່ນ້ອງເອີຍ ມີແຕ່ເລື່ອງເນາະ ເບິດແນວໜຶ່ງຍັງແນວໜຶ່ງ ເບິດແນວໜຶ່ງຍັງແນວໜຶ່ງ ຊີວິດນີ້. ທາງນີ້ກໍຝົນຕົກພີ່ນ້ອງເອີຍເນາະ. ໄປຊະພີ່ນ້ອງເນາະ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ມາແຈ້ງໃຫ້ພໍ່ແມ່ພີ່ນ້ອງ ຫຼືວ່າ FC ໄດ້ຮູ້ເນາະ ມີແຕ່ວ່າບ່າວບຸນຊິເດີນທາງພຸ້ນແຫຼະ ໄປງານສົບອ້າຍພີ່ນ້ອງເນາະ ຢູ່ພະລາມ 2 ກະຊິນັ່ງລົດທົວ ຫຼືວ່າລົດຕູ້ຫຍັງກໍຍັງຟັງເບິ່ງເນາະ ຕິດຕາມເບິ່ງນຳກັນພີ່ນ້ອງເອີຍ ເພາະວ່າມັນກະທັນຫັນອີ່ຫຼີພີ່ນ້ອງເອີຍເນາະ ລົດສ່ວນໂຕບ່າວບຸນນີ້ຍັງໄປບໍ່ໄດ້ ເພາະວ່າພາສປອດບ່າວບຸນຍັງບໍ່ຕົງກັບເຫຼັ້ມລົດເນາະ ມັນຄົນລະຊື່ກັນພີ່ນ້ອງເນາະ. ມີແຕ່ບ່າວບຸນແກ້ໂຕນີ້ແລ້ວກ່ອນຈັ່ງໄປໃສກໍໄດ້ເນາະ ແລ້ວກະໄປເຮັດໃບຂັບຂີ່ສາກົນນຳ ໃບຂັບຂີ່ສາກົນກໍຍັງບໍ່ທັນມີພີ່ນ້ອງເນາະ. ເອົາຊະພີ່ນ້ອງເນາະ ສຳລັບຄລິບນີ້ກະໄປແລ້ວເດີຊະພີ່ນ້ອງເອີຍ ຈັ່ງໃດກໍພົບເຈີກັນໃໝ່ເນາະ ມີເລື່ອງເສົ້າແດ່ມື້ນີ້ພີ່ນ້ອງເນາະ ເລື່ອງບໍ່ດີປານໃດເນາະ ກັບຊີວິດຄອບຄົວບ່າວບຸນມື້ນີ້ເນາະ. ເອົາ ຈັ່ງໃດກໍໄປກ່ອນພີ່ນ້ອງ ສະບາຍດີເດີພີ່ນ້ອງກັນເບິດສູ່ຜູ້ສູ່ຄົນເນາະ.